ສະບາຍດີ ສຸຂີຈະເລີນພອນ ຍາມເຊົ້າໆ. ມື້ນີ້ກໍໄດ້ອອກມາທີ່ບ້ານນາໄມ ເມືອງປາກລາຍ ມາເບິ່ງວິຖີຊີວິດຊົນນະບົດເຮົາ. ພາຫຼວງພີ່ເພິ່ນອອກມາເລາະທົ່ງໄຮ່ທົ່ງນາ. ວິຖີຊີວິດບ້ານນອກຊົນນະບົດ ເຮັດໄຮ່ເຮັດນາ ເຮັດສວນມັນຕອກມັນຕົ້ນ. ຖະໜົນຫົນທາງກໍຈະໜັກໜາ ຢູ່ທີ່ບ້ານໃໝ່ ເມືອງປາກລາຍ ເປັນບ້ານເຮືອນ. ຍາມກາງເວັນນີ້ຊິບໍ່ມີຄົນຢູ່ເຮືອນເນາະ ມີແຕ່ຜູ້ເຖົ້າລ້ຽງລູກລ້ຽງຫຼານ ວ່າພວກໄວລຸ້ນເຂົາກໍຊິໄປຢູ່ໄຮ່ຢູ່ສວນເບິດ. ບ້ານເຮືອນປະຊາຊົນ ຢູ່ງ່າຍໆ ກິນງ່າຍໆ. ນະ ໂຕະ ໃສບ້ານເຈົ້າ ເຮືອນເຈົ້າຢູ່ໃສ ຈຸດ ພາຈົວມາບ້ານ ທ່ຽວຊົມບ້ານ. ຫຼັງສີສົ້ມ. ຫຼັງສີສົ້ມ ແມ່ນຊັ້ນບໍ່? ເຮືອນເຈົ້າເອງເດ້ ບໍ່ແມ່ນເຮືອນແມ່ໂອກເດ້. ຫຼັງສີສົ້ມພຸ້ນລະ. ອີກຫຼັງໜຶ່ງແຫຼະ ເຮືອນລຸງ. ເປັນບ້ານເຮືອນຈົວ. ໃສວຽງເຮືອນເຈົ້າ? ຮະ? ບໍ່ແມ່ນຫຼັງນີ້ບໍ່? ຮະ? ໃສຕູບເລີຍ? ຂ້ານ້ອຍໃຫ້ເຮືອນຫຼັງສີຟ້າຢູ່ບັງ. ພາເຈົ້າອ້ວນກັບເຈົ້າວຽງ ເຈົ້າວຽງມາເບິ່ງ. ໃສ ຊີ້ເບິ່ງເຮືອນເຈົ້າຢູ່ໃສ? ກົກມ່ວງນີ້ ວ່າ ເຫັນໃຜໄດ້ຢູ່ເຮືອນມື້ກີ້? ບໍ່ທັນຈັກຄົນ. ນີ້ ເອົາເງິນໄປໃສຊັ້ນ? ຝາກແມ່ອອກໄວ້. ແຕ່ບ້ານໂພນບັດນີ້. ແມ່ນຊັ້ນບໍ່ ບ້ານໂພນ? ແລ້ວເສົາໄຟຢູ່ບ້ານໃດຊັ້ນນະ? ບ້ານນີ້ເດ້ລະ? ບ້ານນີ້ ບໍ່ບ້ານ. ໂອ້ ບ້ານເຈົ້ານີ້ກໍວິວດີວິເສດເນາະ ໃນວິວທຳມະຊາດ. ບັດຄູບາເດ້ລະ? ຊື້ບໍ່ຈຸນ້ອຍ ຊື້ບໍ່ຈຸນ້ອຍ ຊື້ບໍ່ຈຸນ້ອຍ? ບໍ່ ລ້ຽງບໍ່ໄຫວ ກິນຫຼາຍໂພດ. ເອົາ ນີ້ລະດັບ ຄັນຊື້ຈົວນີ້ຊິແຖມເງິນພ້ອມນີ້. ໃສເງິນ? ຊິແຖມເງິນພ້ອມອີກສອງມັດນີ້. ເອົາ. ຄູບາເພິ່ນເງິນຫຼາຍ. ຕຽມພ້ອມແລ້ວເດີ ຈົວນີ້ ພາຍຖົງຍ່າມມາເບິດຄູ່ອົງແລ້ວນີ້. ເປັນວິວທຳມະຊາດເນາະ ບ້ານຈົວ ບ້ານນາໃໝ່ ເມືອງປາກລາຍ ແຂວງໄຊຍະບູລີ.